ສະບາຍດີທ່ານຜູ້ຊົມທີ່ເຄົາລົບ, ມື້ນີ້ທາງທີມງານໂທລະພາບກອງທັບພາບັນດາທ່ານມາທີ່ງານສ້າງຂະບວນການເຕັ້ນລີລາລີລາດເພື່ອສຸຂະພາບ ແລະ ຖາມຕອບຄົບຮອບຕົວ ເນື່ອງໃນໂອກາດວັນແມ່ຍິງສາກົນຄົບຮອບ 115 ປີ ໃນວັນທີ 8 ມີນາ ປີ 1910 ຫາວັນທີ 8 ມີນາ 2025 ນີ້. ເຊິ່ງວ່າພາຍໃນງານສ້າງຂະບວນການນີ້ຈະມີຂະບວນການໃດແດ່, ຈະໃຫ້ທຸກຄົນໄປຕິດຕາມຮັບຊົມພ້ອມໆກັນ. ໃນວັນທີ 6 ມີນາ 2025 ນີ້, ກອງສິລະປາກອນກອງທັບໄດ້ສ້າງຂະບວນການເຕັ້ນລີລາລີລາດເພື່ອສຸຂະພາບ ແລະ ຖາມຕອບຄວາມຮູ້ຮອບຕົວ ສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 115 ປີ ວັນທີ 8 ມີນາ 1910 ຫາ 8 ມີນາ 2025 ພາຍໃຕ້ຄຳຂວັນ ສິດທິຄວາມສະເໝີພາບ ແລະ ຄວາມເຂັ້ມແຂງເພື່ອແມ່ຍິງ ແລະ ເດັກນ້ອຍທຸກຄົນ ຂອງໜ່ວຍແມ່ຍິງຮາກຖານກອງສິລະປາກອນກອງທັບ ໂດຍການເຂົ້າຮ່ວມຂອງສະຫາຍພັນໂທ ຈັນທີ ບຸດດາແກ້ວ ຫົວໜ້າການເມືອງກອງສິລະປາກອນກອງທັບ, ສະຫາຍພັນໂທ ອຸດົມ ບຸດຕະວົງ ຫົວໜ້າການທະຫານກອງສິລະປາກອນກອງທັບ, ບັນດາພະແນກການ, ອົງການຈັດຕັ້ງມະຫາຊົນ ພ້ອມດ້ວຍເອື້ອຍນ້ອງແມ່ຍິງທົ່ວກອງສິລະປາກອນກອງທັບ. ສະຫາຍພັນໂທ ນາງ ມ້ວຍໄຊ ຈິດຕະວົງ ເລຂາແມ່ຍິງຮາກຖານກອງສິລະປາກອນກອງທັບ ໄດ້ຂຶ້ນຜ່ານແຜນການສ້າງຂະບວນການຈຸດປະສົງ ເພື່ອສ້າງຂະບວນການຄຳນັບຮັບຕ້ອນວັນແມ່ຍິງສາກົນຄົບຮອບ 115 ປີ ແລະ ວັນສຳຄັນຂອງຊາດ ກໍຄືສາມວັນປະຫວັດສາດທີ່ຈະມາຮອດໃນມໍ່ໆນີ້ ໃຫ້ມີບັນຍາກາດຟົດຟື້ນ. ເຊິ່ງເນື້ອໃນຂະບວນການປະກອບມີເຕັ້ນຈັງຫວະລີລາລີລາດຂອງເອື້ອຍນ້ອງແມ່ຍິງ, ຖາມຕອບຄວາມຮູ້ຮອບຕົວ, ກິລາເປຕັງ ແລະ ເປີດບູດຂາຍເຄື່ອງ. ຄືວ່າການສ້າງຂະບວນການໃນມື້ນີ້ເນາະ ແລະແມ່ນຈຸດປະສົງອັນທີໜຶ່ງ ລະແມ່ນເພື່ອສ້າງຂະບວນການ ແລະກະເພື່ອເປັນການສະເຫຼີມສະຫຼອງວັນແມ່ຍິງສາກົນທີ່ຄົບຮອບ 115 ປີ ຕິດພັນກັບການສະເຫຼີມສະຫຼອງສາມວັນປະຫວັດສາດ ທີ່ສຳຄັນຂອງຊາດ ພ້ອມທັງເປັນການຊົມເຊີຍ ແລະແມ່ນຜົນສຳເລັດ ແລະແມ່ນຈຸດປະສົງຫຼັກໆຂອງການສ້າງຂະບວນການໃນມື້ນີ້ ແລະແມ່ນອັນທີໜຶ່ງ ແລະແມ່ນເປັນການສ້າງຂະບວນການເພື່ອຄຳນັບຮັບຕ້ອນ ແລະແມ່ນວັນແມ່ຍິງສາກົນ ແລະແມ່ນຄົບຮອບ 115 ປີເນາະ ແລະແມ່ນຈຸດປະສົງອັນທີສອງ ແລະແມ່ນເປັນການເຕົ້າໂຮມ ແລະແມ່ນຄວາມສາມັກຄີຂອງເອື້ອຍນ້ອງແມ່ຍິງພວກເຮົາເນາະ ເພື່ອໃຫ້ສະໜິດສະໜົມ ແລະກະຮັດແໜ້ນຂຶ້ນຕື່ມ ແລະແມ່ນຈຸດປະສົງອັນທີສາມ ກະເພື່ອວ່າເປັນການສະເຫຼີມສະຫຼອງ ເພື່ອໃຫ້ມີຂະບວນການຟົດຟື້ນ ແລະເບີກບານມ່ວນຊື່ນ ແລະກະຂໍຝາກໃຫ້ເອື້ອຍນ້ອງແມ່ຍິງເຮົາເບິດທຸກຄົນ ຂໍໃຫ້ມີສຸຂະພາບແຂງແຮງເນາະ ແລະກະພ້ອມກັນເຮັດໜ້າທີ່ຂອງຕົນ ແລະໃຫ້ມີຜົນສຳເລັດໃນຕໍ່ໜ້າ. ທ່ານຜູ້ຊົມ ແລະທີ່ຜ່ານໄປນັ້ນກໍເປັນບັນຍາກາດສ້າງຂະບວນການເຕັ້ນລີລາລີລາດເພື່ອສຸຂະພາບ ແລະຖາມຕອບຄວາມຮູ້ຮອບຕົວ ທີ່ທາງກອງສິລະປາກອນກອງທັບໄດ້ສ້າງຂະບວນການນີ້ຂຶ້ນມາ ເພື່ອຄຳຕ້ອນວັນແມ່ຍິງສາກົນຄົບຮອບ 115 ປີ ທີ່ທາງໂທລະພາບກອງທັບພາບັນດາທ່ານໄປຕິດຕາມຮັບຊົມພາບບັນຍາກາດ. ແລະ ມາຮອດນີ້ທາງທີມງານໂທລະພາບກອງທັບຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ.